ນີ້ເປັນຈຳນວນເງິນກະຖືວ່າຫຼາຍຢູ່ ຄືຊິພໍຢູ່ຕິ ຄ່າຍົງຄ່າຢາຂອງເອື້ອຍເພິ່ນເນາະ. ນີ້ກະ 650,000 ກີບ ທີ່ຈິງນະ 670,000 ບ່າວນົງໄປຊື້ຢາແດ່ສອງຊອງນັ້ນແຫຼະ ພໍ່ແມ່ພີ່ນ້ອງ ກໍເລີຍຍັງເຫຼືອ 650,000 ກີບເນາະ ຫຼື 50,000 ກີບ ພໍ່ແມ່ພີ່ນ້ອງ. ເອົາ ເອື້ອຍຈັບໃຫ້ນີ້ເດີ. ຈັບ ດຽວຖ່າຍຮູບໄວ້ກ່ອນ. ຫ້າມຈັບໃຫ້ແດ່ ຈັບນຳກັນ ເນາະ. ເອົາ ຂອບອົກຂອບໃຈ ກໍຄື ເກັບໄວ້ເລີຍ ເກັບໄວ້ໃຫ້ແມ່ເກັບ ຄ່າຍົງຄ່າຢາ ຄ່າຮັກສາ ແລ້ວແຕ່ເອື້ອຍຊິຊື້ ໂຕໃດຈຳເປັນ ກີບເນາະ. ອັນນີ້ຈາກອີກຜູ້ໜຶ່ງ ພໍ່ແມ່ພີ່ນ້ອງ 200,000 ກີບ ກໍປະມານ 250 ບາດ ພໍ່ແມ່ພີ່ນ້ອງເນາະ 250 80 ປະມານນີ້. ເອົາ ຫ້າມຈັບນຳກັນ ເອື້ອຍກໍຈັບນຳ. ນີ້ເດີແມ່ ຂອບອົກຂອບໃຈຫຼາຍໆ. ຂອບອົກຂອບໃຈ ໃຫ້ຢູ່ດີມີແຮງເດີ ໃຫ້ໄດ້ຂອງໃຜຢ່າໃຫ້ມີ ສາທຸ. ເອົາ ຕະຫຼອດ ເກັບໄວ້ລະ ເກັບໄວ້ນຳແມ່ເດີ. ເວົ້າຕາມເດີ ເວົ້າຕາມຫຼັງ. ຂອບມົກຂອບໃຈ ຂອບມົກຂອບໃຈ ຂອບພະຄຸນຫຼາຍ ໆ ຂອບພະຄຸນຫຼາຍໆ ລຸງຄູນ ລຸງຄູນ ພ້ອມຄອບຄົວ ພ້ອມຄອບຄົວ ແລະ ຄຸນແມ່ໄທ ແລະ ຄຸນແມ່ໄທ ຄຸນແມ່ພັດ ຄຸນແມ່ພັດ ແລະ ຍາຍໆ ແລະ ຍາຍໆ ທັງເບິດ ທັງເບິດ ທີ່ມອບເງິນຊ່ອຍເຫຼືອ ທີ່ມອບເງິນຊ່ອຍເຫຼືອ ເພື່ອການຮັກສາ ເພື່ອການຮັກສາ ໃຫ້ມາເທົ່າໃດ ໃຫ້ມາເທົ່າໃດ ຂໍໃຫ້ກັບມາຫຼາຍກວ່າເກົ່າ ຂໍໃຫ້ກັບມາຫຼາຍກວ່າເກົ່າ ຂໍໃຫ້ບຸນຮັກສາ ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງ ເທວະດາຄຸ້ມຄອງ ເຈັບຢ່າໄຂ້ ເຈັບຢ່າໄຂ້ ເຈັບຢ່າໄດ້ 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 ໄຂ້ຢ່າມີ ໄຂ້ຢ່າມີ ສຸຂະພາບແຂງແຮງ ສຸຂະພາບແຂງແຮງ ລ່ຳລວຍ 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 ເງິນແລະທອງ ເງິນແລະທອງ ໄຫຼມາເທມາ ໄຫຼມາເທມາ ສາທຸ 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 ສາທຸເນາະ. ອັນນີ້ຄື ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສຸຂຸສຸຄົນ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ ແລະກໍສະບາຍດີເດີພໍ່ໆແມ່ໆທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງກະມາຫາເອື້ອຍນວນລູກຫ້າ ພໍ່ແມ່ພີ່ນ້ອງ ເຊິ່ງກະມື້ກ່ອນນີ້ກະມາບໍ່ພໍ້ແມ່ເພິ່ນເນາະ ຫຼັງຈາກທີ່ເອົາເສື້ອຜ້າມາໃຫ້ ມອບໃຫ້ເພິ່ນ ແຕ່ວ່າແມ່ເພິ່ນໄປຫາຢູ່ຫາກິນ ພໍ່ແມ່ພີ່ນ້ອງ ເພື່ອຈະບັນເທົາໃນຄອບຄົວເພິ່ນນັ້ນແຫຼະ ກໍເລີຍແມ່ເພິ່ນໄປຫາເອງເນາະ. ມື້ນີ້ມາຫາໃໝ່ ພໍ່ແມ່ພີ່ນ້ອງ ມາຫາຊ່ວງ 11 ໂມງ ພໍ່ແມ່ພີ່ນ້ອງ ພໍດີເພິ່ນໜ້າຈະກິນເຂົ້າ ເພາະວ່າບ່າວນົງກະເວລາໄວ້ວ່າຕອນທ່ຽງ ກ່ອນຈະທ່ຽງນີ້ ເພິ່ນໜ້າຈະຢູ່ຄົບຄອບຄົວ ພໍ່ແມ່ພີ່ນ້ອງເນາະ. ເອົ້າ ມື້ນີ້ບ່າວນົງກະຊິເຂົ້າໄປຫາເພິ່ນວ່າເພິ່ນເຮັດອີ່ຫຍັງຢູ່ ກິນເຂົ້າກິນນ້ຳແລ້ວບໍ່ ເພາະວ່າຈັ່ງໃດແຫຼະ ເຮົາມາແຕ່ລະເທື່ອກໍບໍ່ພໍ້ເພິ່ນ. ມື້ນີ້ກະຊິເຊີໄພຣສ໌ເພິ່ນເລັກນ້ອຍ ພໍ່ແມ່ພີ່ນ້ອງເນາະ ຫຼັງຈາກທີ່ມີຄຸນລຸງ ແລະກະຄຸນແມ່ທີ່ຢູ່ປະເທດໄທ ມອບປັດໄຈໃຫ້ເພື່ອຊ່ອຍເຫຼືອບາງສິ່ງບາງຢ່າງທີ່ເພິ່ນຂາດໃນຄອບຄົວ ຫຼື ລູກເພິ່ນກໍກຳລັງບໍ່ສະບາຍ ພໍ່ແມ່ພີ່ນ້ອງເນາະ. ໄປເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ. ກ່ອນອື່ນກະໄປຖາມຂ່າວຄາວເພິ່ນກ່ອນ ພໍ່ແມ່ພີ່ນ້ອງເນາະ. ໄປ ເອົາ ພໍ່ແມ່ພີ່ນ້ອງ ເຮົາກໍຊິໄດ້ເຂົ້າໄປຂ້າງໃນ. ໂອ້ ເພິ່ນຢູ່ພ້ອມໜ້າພ້ອມຕາ ຂາດແຕ່ຜູ້ໜຶ່ງ ພໍ່ແມ່ພີ່ນ້ອງ. ໂອ້ ເພິ່ນໃສ່ເສື້ອໃໝ່ໃຫ້ເຫັນພ້ອມມື້ນີ້ ເພິ່ນໃສ່ເສື້ອໃໝ່ໃຫ້ເຫັນພ້ອມ. ໂຕກິນເຂົ້າກິນນ້ຳແລ້ວບໍ່? ໂດຍ. ກິນເຂົ້າກິນນ້ຳມາແລ້ວ. ໂອ້ ມື້ນີ້ມາພ້ອມໜ້າພ້ອມຕາເນາະ. ວານນີ້ມາບໍ່ເຫັນ. ຂຸດຈິລໍວານ. ໄປຂຸດຈິລໍໄດ້ຫຼາຍບໍ່? ກະພໍໄດ້ກິນເນາະ. ກະບໍ່ເຖິງວ່າເບິດ ຄັນວ່າຄຳໄປນີ້ໄດ້ຂາຍ ແຕ່ແມ່ໄປນີ້ພໍໄດ້ກິນ. ເພາະວ່າສ່ວນຫຼາຍແມ່ເພິ່ນ ຂຸດມາກິນໃຫ້ພີ່ນ້ອງ. ເອົ້າ ສະບາຍດີເບິດສູ່ຄູ່ສູ່ຄົນ. ໂດຍ ສະບາຍດີ ສະບາຍດີຕອນທ່ຽງເນາະ. ກິນເຂົ້າກິນນ້ຳພໍດີແລ້ວ ເຫັນເພິ່ນກິນເຂົ້າເມື່ອກີ້. ປ້າ ໄດ້ເສື້ອໃໝ່ແລ້ວບໍ່ນີ້? ໂດຍ ໂດຍ ພໍດີແລ້ວບໍ່ ກະໂຕໂຕນີ້? ພໍດີເລີຍບໍ່? ພໍດີເນາະ ພໍດີ. ໂດຍ ບັກລອຍນີ້ແຫຼະໃສ່ໂຕນ້ອຍ ເພີ່ມເນາະ. ເສື້ອໂຕໃຫຍ່ກໍມີເນາະ. ແຕ່ເພິ່ນບໍ່ມັກ ເພິ່ນມັກໂຕນີ້ ກໍເລີຍເພິ່ນກໍຕ້ອງໃສ່. ພຸ້ນບັກອ້າຍເພິ່ນກໍໃສ່ໂຕສີແດງ ສີແດງເລີຍ. ສີໄກ່ ວ້າ ໂຕເສື້ອໂຕນີ້ງາມອີ່ຫຼີ ມີແຕ່ຜູ້ໃສ່ເສື້ອງາມໆ ໃຫ້ພີ່ນ້ອງ. ແມ່ເພິ່ນກໍໃສ່ເສື້ອມາຈາກໄທບໍ່? ໂດຍ. ເສຍດາຍ ມື້ວານນີ້ມາບໍ່ເຫັນເພິ່ນນະ. ໄດ້ຍິນແຕ່ລູກເວົ້າ ອ້າຍມາໃຫ້ເສື້ອເພິ່ນໃຫ້ ເພິ່ນກໍສອງຄົນກໍດີໃຈແຫຼະ. ເສຍດາຍແຕ່ບໍ່ໄດ້ເອົາຂະໜົມມາໃຫ້ເພິ່ນ. ເອົາ ມື້ນີ້ກໍ ມື້ວານນີ້ຄື ມື້ກ່ອນນີ້ຄືວ່າ ອັນຜູ້ນ້ອຍນັ້ນເປັນໄຂ້ບໍ່? ເປັນຕຸ່ມ. ໂອ້ ມື້ວານນີ້ກໍໄປກວດຢູ່ນີ້ ໃນບ້ານເຮົານີ້. ໂອ້ ສຸກສາລາຫັ້ນບໍ່? ໂອ້ ໂອ້ ສຽງລົດໄຖສ່ຳກັບສຽງເຮລິຄອບເຕີ ພໍ່ແມ່ພີ່ນ້ອງ. ນຶກວ່າສຽງເຮລິຄອບເຕີຊິຂຶ້ນ ສຽງ ເພິ່ນຄືຊິໄປຂົນເຂົ້າແຫຼະ ເພິ່ນກະຂົນເຂົ້າຂົນຕອກແລ້ວຍາມນີ້ເນາະ. ເອື້ອຍກໍໄດ້ໄປຮັບກ່ຽວເຂົ້າບໍ່? ຍັງບໍ່ທັນກ່ຽວນະແຖວນີ້. ໂອ້ ເຮົາໄປທາງນັ້ນ ເຮົາໄປບ້ານຫຼານ ທາງໄປຈາມກໍຍັງມາຄືນຄົນໃນບ້ານນີ້ໄປ. ໂອ້ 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 ສະແດງວ່າຍັງໄປທາງອື່ນຢູ່. ສຸກກໍຍັງບໍ່ຫຼາຍເຂົ້າມາຄືນ. ໄປ ປັນໄຂ່ອ້າຍເອີຍ. ບໍ່ເປັນຫຍັງ ບໍ່ໄດ້ຖືກເຮົາ ຖືກເຈົ້າແຫຼະເນາະ. ເຄຍອອກກ່ອນບໍ່? ເຄຍອອກ ເຄຍອອກໄວ້ຫັ້ນ. ເປັນຫຍັງ? ເປັນຫຍັງນັ້ນ? ເບິ່ງ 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 ເປັນຕຸ່ມ ເປັນຕຸ່ມບໍ່? ເບິ່ງ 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 ຂ້ອຍເບິ່ງກ່ອນ ເທື່ອຂ້ອຍປິ່ນປົວຈະໄດ້. ນີ້ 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 ໄປພີ່ນ້ອງ ບ່າວນົງກໍເຄີຍເປັນແບບນີ້ ບີບໂລດເດີ. ຢ່າປະໃຫ້ມັນໃຫຍ່ ບີບປຶບແລ້ວໃຫ້ນ້ຳໜອງມັນອອກ. ນີ້ເອົາເຂັມແທງ. ເອົາເຂັມນ້ອຍໆແທງແລ້ວບີບໃຫ້ນ້ຳ ບໍ່ໃຫ້ມັນຫົ່ມ. ເປັນຕຸ່ມແບບນີ້ໄຄເດີ ເປັນຕຸ່ມຄືສາວນີ້ຫັ້ນ. ໂອ້ ອັນຕະລາຍເດ້ ຢ້ານເດ້. ບໍ່ແມ່ນຫຍັງ ຕອນນັ້ນບ່າວນົງມາແຕ່ປາກເຊໃໝ່ໆ ເປັນແບບນີ້ເລີຍຫຳ ເປັນແຖວແຂນແຖວຂາ. ອ້າວ ຄິດໃນໃຈແພ້ອາກາດປາກເຊບໍ່ ຄົນບໍ່ເຄີຍໄປຢູ່ເນາະ. ເຮົາກໍຄົນບ້ານທາງນີ້ ຕອນນັ້ນໄປປູກເນາະ ກັບມາແຕ່ພຸ້ນ ມັນແພ້ ຢ້ານມັນແພ້ກັບຝຸ່ນ ແພ້ຝຸ່ນຫັ້ນ. ຈັກວ່າແມ່ນ ເຂົາສີດຢາ ເວລາເຂົາສີດຄູ່ມື້ນີ້ ເຂົາສີດກາງຄືນ ເຂົາບໍ່ເອົາເລີຍກາງເວັນ. ໂອ້ ເຂົາສູດ ຄັນສີດກາງຄືນນີ້ໄດ້. ໄດ້. ກາງເວັນນີ້ມັນຖືກແດດແລ້ວ ເຂົາບໍ່ໃຫ້ສີດ ອາຍມັນຂຶ້ນບໍ່? ໂອ້ ຈັກວ່າແມ່ນວ່າ ເຮົາຫັ້ນສີດເນາະກາງເວັນເດ້. ເຂົາບໍ່ສີດແລ້ວ ສະໄໝດຽວນີ້ເຂົາໃສ່ ລຸຍເລີຍ ຄົນບໍ່ເຄີຍເຮັດວຽກ. ໃສ່ແຕ່ໂດນ ໃສ່ແຕ່ໂດນ. ໂອ້ ຄູ່ມື້ນີ້ແມ່ນຫຳ ບັກຫຳຮູ້ຮອດໂດນ ເຂົາເອົາໂດນໂຮຍເລີຍ. ບີບມັນອອກ ບໍ່ໃຫ້ມັນຫົ່ມ ຢ່າມັນໃຫຍ່ນະ. ຖ້າມັນຫົ່ມແລ້ວມັນຊິໃຫຍ່. ບີບມັນອອກ ມັນຊິເປັນນ້ຳໜອງ. ບີບມັນອອກ ເພາະວ່າອ້າຍເຄີຍເປັນຢູ່ຕອນນັ້ນ ຈົນຢ້ານເອົາເລີຍ. ຜູ້ນ້ອຍນີ້ກໍເປັນຕັ້ງແຕ່ເກືອບເປັນເດືອນເລີຍເດ້ເນາະ ເປັນເດືອນຕັ້ງແຕ່ຕອນນັ້ນ. ບ່າວລາວມາ. ເພິ່ນວ່າຈັ່ງໃດ? ເພິ່ນວ່າເປັນອີສຸກອີໄສ ຈັກແຫຼະ. ໂອ້ ເພິ່ນວ່າເປັນອີສຸກອີໄສ. ເຂົາວ່າເປັນອີສັງ? ບ້ານເຮົາເປັນໂລກອີຫຍັງບ້ານເຮົາ? ເຂົາເປັນສະເລີ ສະເລີ ສະເລີ ເປັນພາສາອັນນີ້ເນາະ ກໍບໍ່ຮູ້ຄືກັນບ່າວນົງ ແຕ່ຮູ້ແຕ່ວ່າເປັນອີສຸກອີໄສສ່ວນຫຼາຍ. ຂ້ອຍກໍບໍ່ເຄີຍເຫັນ ຂ້ອຍບໍ່ເຄີຍເຫັນມັນເກີດມາ ແຕ່ມັນເກີດມາ ບໍ່ເຄີຍເປັນຈັກເທື່ອ. ມາບ້ານນີ້ເປັນ. ພໍດີບ່າວນົງມີຢາຕົວໜຶ່ງ ພໍດີເຫັນຄລິບມື້ວານນີ້ ບ່າວແສນມາແມ່ນບໍ່? ໂດຍ. ບ່າວແສນມາແລ້ວກໍເລີຍເປີດເບິ່ງ ເຫັນອ້າຍເພິ່ນເອົາເຂົ້າໄວ້ໃຫ້. ໂອ້ຍ ຕົກຊ້ຳ ເອົາເຂົ້າມາໃຫ້ ແລ້ວບັດນີ້ເຫັນວ່າລູກເອື້ອຍເປັນຕຸ່ມ ຕຸ່ມ ອີສຸກອີໄສ ກໍເລີຍ ບ່າວນົງກັບຢູ່ໃນເມືອງເນາະ ເຂົ້າໄປເຕີມນ້ຳມັນ ພໍດີໄປເຫັນຄລິບອ້າຍເພິ່ນມາຖ່າຍ ກໍເລີຍຖາມໝໍວ່າເດັກນ້ອຍມັນເປັນແບບນີ້ວ່າ ເປັນແບບນີ້ ເຮົາໃສ່ຢາຫຍັງແດ່? ເປັນຂີ້ເລ ໃນຂີ້ເລເຊົາ. ໂອ້ ເພິ່ງຈັ່ງເຊົາ ນີ້ເດ້ລູກ. ໝົດເລີຍມື ເບິດມືຕີນ. ລອງເອົານີ້ໃຫ້ເພິ່ນອັນນັ້ນເດີ. ໂຕນີ້ນະເພິ່ນວ່າ ທາ ກິນກໍໄດ້ ທາກໍດີ ອາບກໍແຮງຄັກ. ກໍຄືເຮົາແຊ່ໃສ່ນ້ຳ ແຊ່ໃສ່ນ້ຳແລ້ວມັນຊິລະລາຍ ລະລາຍ ລະລາຍແລ້ວບັດນີ້ກິນ ມັນເປັນຢາເຢັນຫັ້ນນະ. ເຂົາເອີ້ນວ່າເຮົາເປັນໂລກຮ້ອນໃນ ເຮົາກະໃສ່ນ້ຳໃຫ້ມັນລະລາຍ ແລ້ວບັດນີ້ໂຕມັນເປັນເມັດເປັນຜົງນ້ອຍໆດອກ ມັນຊິລະລາຍ ໂຕນັ້ນມັນບໍ່ຄັກ ເຮົາກໍ ໝົດ 400,000 ເຂົາວ່າຢາກໄປມື້ນັ້ນ. ໂອ້ ໂຕກໍບໍ່ມີເງິນ ມີເງິນແຕ່ 150,000. ໂອ້ ດຽວຊິວ່າກັນໃໝ່ ພໍ່ແມ່ພີ່ນ້ອງ. ແລ້ວບັດນີ້ລອງເບິ່ງໂຕນີ້ກ່ອນ. ລອງເບິ່ງແລ້ວບັດນີ້ ເຄີຍໃຊ້ບໍ່ນີ້? ບໍ່ ບໍ່ ພໍ່ແມ່ພີ່ນ້ອງວ່າມັນຊິຖືກບໍ່ກັບເດັກນ້ອຍ ເພາະວ່າເຮົາກໍຖາມຄຸນໝໍແລ້ວຢູ່ເມືອງຊົນເຊົ້ານີ້ ເພິ່ນວ່າໃສ່ໂຕນີ້ເດີ ເອື້ອຍນະ ເພິ່ນກໍແນະນຳດີໆວ່າ ທານຳເດີ ທາແລ້ວກໍໃຫ້ກິນນຳ ໂຕໃດມັນໃສໆຫັ້ນນະ ໂຕມັນບໍ່ມີຝຸ່ນ ໂຕເປັນຝຸ່ນນະທາ ອາບແຮງດີ ເພິ່ນວ່າ. ອັນນີ້ຢາຂຽວຕາໃບໂພ ໃຫ້ພີ່ນ້ອງ ເປັນຢາເຢັນເນາະ. ລອງເບິ່ງ ເບິ່ງ ຊິອ່ານສັບພະຄຸນມັນໃຫ້ເດີ. ນີ້ຂະໜາດ ແລະ ວິທີໃຊ້ ຜູ້ໃຫຍ່ຮັບປະທານຄັ້ງລະ 7 ເຖິງ 10 ເມັດ. ໂອ້ 7 ເຖິງ 10 ເມັດເລີຍພີ່ນ້ອງ. ເດັກນ້ອຍຮັບປະທານ 1 ເຖິງ 5 ເມັດ. ຄັນເດັກນ້ອຍ 1 ເມັດ 1 ເມັດເດີ ເມັດດຽວຫັ້ນແຫຼະ ບໍ່ແມ່ນ ວັນລະ 1 ເຖິງ 3 ຄັ້ງ ສະແດງວ່າເຊົ້າ ທ່ຽງ ແລງ. ຄັນເປັນເດັກນ້ອຍ ຮັບປະທານໄດ້ທຸກເວລາ. ໂອ້ ເປັນເມັດໄດ໋ ເປັນເມັດ ເປັນເມັດ ໃຊ່ ໜຶ່ງ ຮັບ ເດັກຮັບປະທານຄັ້ງລະ 1 ເຖິງ 5 ເມັດ ວັນລະສາມເວລາ. ນີ້ ລອງເບິ່ງນີ້ ສັບພະຄຸນມັນເດີ ແກ້ໄຂ້ຮ້ອນໃນ ກະຫາຍນ້ຳ ຫິວນ້ຳ ແກ້ໄຂ້ຫອດເຫືອດ ອີສຸກອີໃສ ນີ້ເດ້ ນີ້ ລະລາຍນ້ຳດອກໄມ້ເທດ ຫຼື ນ້ຳດອກມະລິສົດ. ນີ້ ນ້ຳທຳມະດາກໍໄດ້ ອີສຸກອີໃສກໍໄດ້ ກໍດີ. ລອງເບິ່ງເມັດໜຶ່ງ ໃສ່ໂອ ແລ້ວກະແຊ່ໃຫ້ເພິ່ນອັນນັ້ນ ແຊ່ກິນ. ເຮົາກໍຄ້າຍໆວ່ານ້ຳມັນນອນແລ້ວຫັ້ນນະ ເຮົາກໍໃຫ້ເພິ່ນກິນ. ໂອ້ຍ ເອື້ອຍເພິ່ນຄືຊິຮູ້ດີຢູ່ດອກເນາະ ຄືຊິບໍ່ໃຫ້ກິນໂຕມັນເປັນຂີ້ຕະກອນ. ກິນເປັນປາແດກ ເປັນຫອຍ ເປັນປູ. ຂະໜາດຄະລຳເນາະ ກິນຄະລຳໄປທິດເລີຍ. ໂອ້ ຢ້ານລູກ ເຈົ້າກໍຄັນບໍ່? ຂ້ອຍຍັງບໍ່ ເຈົ້າກໍຄັນບໍ່ຫຳ? ຄັນມັນ. ໂອ້ ນີ້ໆ ນ້ອງນີ້ກໍຄັນໄປພີ່ນ້ອງ ລອງກິນເດີຫຳເດີ. ມັນເປັນຕຸ່ມນ້ອຍໆມັນ. ອ້າຍເຄີຍເປັນແບບນີ້ແຫຼະ ເປັນຕຸ່ມບີບແລ້ວ ບີບແລ້ວບັດນີ້ຫົວໂຕເຮົາບີບນະ ມັນຊິເປັນດຳໆເລີຍບັດນີ້ ມັນຊິເປັນຄືໄຟລວກ. ບີບເອົາໂລດ ຢ່າໃຫ້ມັນອັນນັ້ນ ຄັນເຮົາປະໄວ້ມັນຊິໃຫຍ່ແດງອອກ ເດັກອອກ ຄືກັບອັນນີ້ແຫຼະ ໃຫ້ບັກຫຳກິນນຳເນາະ. ຄັນໄປກວດແລ້ວເທົ່າໃດລາຄາເພິ່ນໄປກວດນີ້ລະ? 400,000. ໂອ້ 400,000 ກໍຕົກປະມານ 500 600 ພໍ່ແມ່ພີ່ນ້ອງ ເພາະວ່າ 500 ນີ້ປະມານ 300,000 ປະມານ 600. ໂອ້ ຖືວ່າແພງເຕີບ. ອັນນີ້ຄືສະເພາະກວດ 400,000 ບໍ່? ກວດຄລີນິກເດ້ນີ້ ຖ້າເຂົ້າໝໍເປັນລ້ານ. ໂອ້ ຖ້າຄລີນິກຖືກແດ່. ໂອ້ ຄລີນິກນີ້ 400,000 ຖ້າໂຮງໝໍໃຫຍ່ນີ້ເປັນລ້ານ. ໂອ້ ໂດຍໆ ເຂົ້າໃຈແລ້ວ ເຂົ້າໃຈແລ້ວເນາະ. ໃຈ ຂ້ອຍນອນບໍ່ໄດ້ຫຼັບສອງສາມຄືນ. ເອີ ຄືແມ່ນີ້ ແມ່ນີ້ອຸກໃຈທັງລູກ ເປັນໄຂ້ຈົນບໍ່ໄດ້ນອນ ນອນບໍ່ຫຼັບ. ຄືນນີ້ໄຂ້ ໄຂ້. ໂອ້ ບັກຫຳນີ້ກະຄັນແລ້ວນີ້ ຄັນຍິກໆຍອກໆ ຢ່າມັນລາມ ເພາະວ່າມັນລາມກັນໄດ້ເດ້ບາງເທື່ອໂລກອັນນີ້ ເພາະວ່ານອນນຳກັນເດ້. ຫົວເຂົ່າເປັນຫຍັງນະ? ພະລາດເມີນ. ໂອ້ ລະອາດ. ຢ່າດື້ເດ້ ແມ່ແຮງບໍ່ມີເງິນມີຄຳນີ້ຫຳເອີຍ ເນາະ. ຍາມເຈັບໄຂ້ໄດ້ປ່ວຍມັນຍາກເດ້ບັກຫຳເດີ. ຢ່າດື້ ຢ່າ ລະວັງທີ່ສຸດ ຕອນເຮົາບໍ່ມີນີ້. ໂອ້ ບັດເຮົາມີກໍບໍ່ຍາກດອກ ພໍໄດ້ປົວເນາະ. ອາບນ້ຳແລ້ວທາຢາ ໃຫ້ລູກຊື້ມາ. ໄປກວດເດັກນ້ອຍ. ກວດກັບເຂົາເດັກນ້ອຍ ຈົນນີ້ເຂົາບໍ່ມີໃບສຳມະໂນໃຫ້ຍາກ. ໂອ້ ຖ້າບໍ່ມີສຳມະໂນນີ້ກໍກວດຍາກ. ແມ່ນເດ້ ເພາະວ່າຕອນກວດນີ້ເຂົາຊິຖາມຄັກແນ່. ເອົາ ເອື້ອຍເພິ່ນຕົວນະ. ເອົາ ພໍ່ແມ່ພີ່ນ້ອງເຮົາກະຊິ ອັນນີ້ເນາະ ພໍດີທາງອັນນັ້ນເພິ່ນ ອ້າຍເພິ່ນຊິ ອ້າຍເພິ່ນມອບເງິນໃຫ້ຊ່ອຍຄ່າຢູ່ຄ່າຢາ ຄ່ານີ້ແຫຼະ ພໍ່ແມ່ພີ່ນ້ອງ ແລ້ວກະເພິ່ນກະໄດ້ຝາກຜ່ານບ່າວນົງເນາະ ມື້ນີ້ກະເລີຍມາເປັນສະພານບຸນໃຫ້ເພິ່ນ ພໍ່ແມ່ພີ່ນ້ອງ ກະຖືວ່າເປັນເງິນຈຳນວນຫຼາຍເດີ ພໍ່ແມ່ພີ່ນ້ອງ. ເອົາ ພໍ່ແມ່ພີ່ນ້ອງ ບ່າວນົງກະຊິໄດ້ມອບເງິນໃຫ້ ເພິ່ນຢາກນອນບໍ່? ໃຫ້ນອນຊະ. ບ່າວນົງກະຊິໄດ້ມອບເງິນໃຫ້ຈຳນວນໜຶ່ງ ພໍ່ແມ່ພີ່ນ້ອງ ກະຖືວ່າໃຫ້ເພິ່ນຊ່ອຍຄ່າຢົງຄ່າຢາ. ມື້ວານນີ້ມາບໍ່ເຫັນແມ່ ກະເລີຍບໍ່ໄດ້ເອົາເງິນໃຫ້ນຳເດັກນ້ອຍ ເພາະວ່ານະ ມີແຕ່ເດັກນ້ອຍ ກະເລີຍເອົາເສື້ອໃຫ້ເພິ່ນ. ມື້ນີ້ກະເລີຍແມ່ເພິ່ນຢູ່ ກະເລີຍຕອນແລງໆ ເພິ່ນໃຫ້ ໂອ້ ເສື້ອ ເຫັນແມ່ຍ່າງ ນັ່ງດີໆລະ ຢ່າຟ້າວ ນັ່ງດີໆ ຢ່າບີບມັນ ຈັ່ງໃດມັນແຮ່ງຊິເຈັບ. ປະຫັ້ນແຫຼະເນາະ. ວັນນີ້ຊິໄດ້ມອບເງິນໃຫ້ບາງ ຂອງໃຫ້ເອື້ອຍເພິ່ນ ໃຫ້ພີ່ນ້ອງ. ນີ້ ບັດເຕີມເງິນນີ້ບໍ່ແຖມເດ້. ນີ້ເນາະ ນີ້ເປັນຈຳນວນເງິນກະຖືວ່າຫຼາຍຢູ່ ຄືຊິພໍຢູ່ຕິ ຄ່າຢົງຄ່າຢາຂອງເອື້ອຍເພິ່ນເນາະ. ນີ້ກະ 650,000 ກີບ. ທີ່ຈິງນະ 670,000 ບ່າວນົງໄປຊື້ຢາແດ່ສອງຊອງນັ້ນແຫຼະ ພໍ່ແມ່ພີ່ນ້ອງ ກະເລີຍຍັງເຫຼືອ 650,000 ກີບເນາະ ຫຼື 50,000 ກີບ ພໍ່ແມ່ພີ່ນ້ອງ. ເອົາ ເອື້ອຍຈັບໃຫ້ເດີ. ຈັບ ດຽວຖ່າຍຮູບໄວ້ກ່ອນ. ຫ້າມຈັບໃຫ້ແດ່ ຈັບນຳກັນ. ເນາະ ເອົາ ຂອບອົກຂອບໃຈ ກະຄື ເກັບໄວ້ເລີຍ ເກັບໃຫ້ແມ່ເກັບ ຄ່າຢົງຄ່າຢາ ຄ່າຮັກສາ ແລ້ວແຕ່ເອື້ອຍຊິຊື້ ໂຕໃດຈຳເປັນເນາະ. ອັນນີ້ກະຄືລຸງຈາກປະເທດໄທ ທີ່ເພິ່ນມັກຊ່ອຍເຫຼືອ ຕອນນັ້ນເພິ່ນເຄີຍຝາກນຳບ່າວລາວເດ້. ເພິ່ນເຄີຍຝາກມາໃຫ້ນຳບ່າວລາວ ເພິ່ນວ່າໃຫ້ບ່າວລາວຊື້ຄ່າອີ່ຫຍັງແຫຼະ ບໍ່ຮູ້ຄືກັນ ແຕ່ວ່າເພິ່ນເຄີຍຝາກບໍ່? ຊ່ວງນັ້ນແຫຼະ ຊື້ໝີ່ນັ້ນແຫຼະເນາະ. ແລ້ວບັດນີ້ເພິ່ນກະເລີຍ ເອົ້າ ໃຫ້ບ່າວນົງແດ່ ເພິ່ນກະດີຕົນບ່າວນົງນັ້ນແຫຼະ ຢາກໃຫ້ມີແນວມາຝາກນຳເພິ່ນແດ່ ມີແຕ່ແນວມາຖ່າຍຫຼາຍ ເພິ່ນກະເກງໃຈເອື້ອຍເພິ່ນແດ່ ໃຫ້ເພິ່ນເນາະ ເພິ່ນກະເລີຍດີຕົນນະ. ຕ່າງຄົນຕ່າງດີຕົນ ເພິ່ນກະດີຕົນລູກຂອງເອື້ອຍນີ້ແຫຼະ ເພາະວ່າເພິ່ນເປັນຄົນຜູ້ໃຈບຸນແດ່ ເພິ່ນມັກຊ່ອຍ ຖ້າເດັກນ້ອຍເຈັບໄຂ້ໄດ້ປ່ວຍຫັ້ນນະ ເພິ່ນມັກຊ່ອຍ ເພິ່ນດີຕົນ ເພິ່ນເນາະ. ເອົາ ບັດນີ້ ແລ້ວກະມີແຖມອີກ ພໍ່ແມ່ພີ່ນ້ອງ ມີແຖມເດີ ມີແຖມ ມີແຖມອີກ 200,000 ກີບເນາະ. ອັນນີ້ຈາກອີກຜູ້ໜຶ່ງ ພໍ່ແມ່ພີ່ນ້ອງ 200,000 ກີບ ກະປະມານ 250 ບາດ ພໍ່ແມ່ພີ່ນ້ອງເນາະ 250 80 ປະມານນີ້. ເອົາ ຫ້າມຈັບນຳກັນ ເອື້ອຍກະຈັບນຳ. ນີ້ເດີແມ່ ຂອບອົກຂອບໃຈຫຼາຍໆ ຂອບໃຈ ໃຫ້ຢູ່ດີມີແຮງເດີ ຊື້ໃຫ້ໄດ້ຂອງໃຜຢ່າໃຫ້ມີ ສາທຸ. ເອົາ ເກັບໄວ້ລະ ເກັບໄວ້ນຳແມ່ເດີ. ໃຫ້ໄດ້ລູກໄດ້ເມຍ ສາທຸ. ໃຫ້ໄດ້ເມຍຜູ້ຮູ້ ໃຫ້ໄດ້ຊູ້ຜູ້ງາມເນາະ ລູກຜູ້ຮູ້ ໃຫ້ໄດ້ຊູ້ຜູ້ງາມ. ສາທຸເນາະ ໄດ້ລູກໄດ້ເມຍໜ້ອຍ ຊິຊ່ອຍດອກ ຖ້າໄດ້ກະໄດ້. ຊິບໍ່ລືມດອກ ຊິມາບອກຂ່າວດອກ ເບີຍ. ສາທຸ. ເອົາ ບັດນີ້ກະເງິນ 600,000 ກັບ 200,000 ນະ ຄົນລະຄົນເນາະ. 200,000 ນັ້ນອີກຜູ້ໜຶ່ງ ຜູ້ທີ່ເອົາເສື້ອມາໃຫ້ເມື່ອວານນີ້ແຫຼະ. ອັນນີ້ຈະເປັນກຸ່ມແມ່ໆ ແມ່ໃຈບຸນ ຖ້າເວົ້າແມ່ໃຈບຸນ ເປັນຄ້າຍໆວ່າເປັນສະມາຄົມ ສະມາຄົມຄົນໃຈບຸນ. ອັນນັ້ນຈະເປັນຂອງລຸງເນາະ. ເອົາ ແປັບໜຶ່ງເດີ ດຽວຊິເບິ່ງຊື່ຜູ້ໃຫ້ກ່ອນ ລືມແລ້ວຊື່ກະ. ບໍ່ເຫັນມີ ມີປະຫັ້ນນະ ກະສອບຂາວ. ເອົາ ເມື່ອກີ້ນີ້ບ່າວນົງກະເລີຍເບິ່ງລາຍຊື່ໃໝ່ ໃຫ້ພີ່ນ້ອງຢ່າລືມເນາະ ມັນບໍ່ມີໂທລະສັບເບິ່ງນີ້ ກະເລີຍຕ້ອງປິດໂຕນີ້ກ່ອນ. ເອົາ ນົບມືຂຶ້ນເດີເອື້ອຍ. ສາທຸ. ດຽວຊິພາເວົ້າເດີ ຜູ້ທີ່ໃຫ້ 600,000 ກີບ 650,000 ກີບນະ ຄືລຸງຄູນ ໂດຍ ລຸງຄູນທີ່ເພິ່ນຢູ່ປະເທດໄທ ຢູ່ແຖວເຂດສາຍໄໝ ກຸງເທບແທ້ເດ້. ໂດຍ ໄກເດ້ກຸງເທບ. ແລ້ວບັດນີ້ຜູ້ທີ່ໃຫ້ 200,000 ນະ ແມ່ພັດກັບແມ່ໄທສອງຄົນ ແລ້ວກະໝູ່ໆເພິ່ນ ເພື່ອນໆເພິ່ນ ຍາຍໆເພິ່ນນັ້ນແຫຼະ ຮ່ວມກັນ ເພາະວ່າເພິ່ນຮ່ວມກັນຊື້ເສື້ອຜ້າ. ໂດຍ ແລ້ວເພິ່ນກໍເລີຍເອົາປັດໄຈເງິນໃຫ້ແດ່ 200,000 ກີບ ພໍໃຫ້ເອື້ອຍຊື້ຢົງຊື້ຢານັ້ນແຫຼະ. ບັດນີ້ກະເວົ້າຕາມເດີ ເວົ້າຕາມຫຼັງ. ຂອບມົກຂອບໃຈ ຂອບມົກຂອບໃຈ ຂອບພະຄຸນຫຼາຍໆ ຂອບພະຄຸນຫຼາຍໆ ລຸງຄູນ ລຸງຄູນ ພ້ອມຄອບຄົວ ພ້ອມຄອບຄົວ ແລະ ຄຸນແມ່ໄທ ແລະ ຄຸນແມ່ໄທ ຄຸນແມ່ພັດ ຄຸນແມ່ພັດ ແລະ ຍາຍ ໆ ແລະ ຍາຍໆ ທັງເບິດ ທັງເບິດ ທີ່ມອບເງິນຊ່ອຍເຫຼືອ ທີ່ມອບເງິນຊ່ອຍເຫຼືອ ເພື່ອການຮັກສາ ເພື່ອການຮັກສາ ໃຫ້ມາເທົ່າໃດ ໃຫ້ມາເທົ່າໃດ ຂໍໃຫ້ກັບມາຫຼາຍກວ່າເກົ່າ ຂໍໃຫ້ກັບມາຫຼາຍກວ່າເກົ່າ. ຂໍໃຫ້ບຸນຮັກສາ ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງ ເທວະດາຄຸ້ມຄອງ ເຈັບຢ່າໄຂ້ ເຈັບຢ່າໄຂ້ ເຈັບຢ່າໄດ້ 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 ໄຂ້ຢ່າມີ ໄຂ້ຢ່າມີ ສຸຂະພາບແຂງແຮງ ສຸຂະພາບແຂງແຮງ ລ່ຳລວຍ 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 ເງິນແລະທອງ ເງິນແລະທອງ ໄຫຼມາເທມາ ໄຫຼມາເທມາ ສາທຸ ສາທຸ ສາທຸເນາະ. ອັນນີ້ຄືພາເພິ່ນອວຍພອນໃຫ້ຄຸນລຸງ ແລະ ຄຸນຍາຍ ຄຸນແມ່ ແລະ ພໍດີຄັນໃຫ້ເອື້ອຍເພິ່ນໃຫ້ພອນກະ ຢ້ານມັນບໍ່ຄັກຫັ້ນນະ. ໂດຍ ທີ່ຈິງຢາກໃຫ້ເອື້ອຍເພິ່ນຫັດອວຍພອນ ໃຫ້ພອນເພິ່ນແຫຼະ. ຫັດຝຶກເວົ້າຫັ້ນນະ. ກ່ອນຊິນອນກະຝຶກເວົ້າ ສາທຸເດີ ໃຫ້ພໍ່ແມ່ພີ່ນ້ອງລຸງປ້າທີ່ຊ່ອຍເຫຼືອ ຂໍໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ. ຫາເທື່ອໜ້າຄົນມາຊ່ອຍດຸໆເດ້. ແລ້ວບັດນີ້ເພິ່ນເຄີຍເວົ້າເລື່ອງທີ່ດິນທີ່ດອນບໍ່? ບ່າວແຊນມື້ວານນີ້ເພິ່ນເວົ້າ. ໂອ້ ເພິ່ນວ່າດິນແຖວນີ້ມີບໍ່ຄົນຢາກຂາຍ ແລ້ວກໍມີອີກດິນນາອີກ 4 ລ້ານເນາະ. 4 ລ້ານ. ໂດຍ. ໂອ້ ແຖວນີ້ບໍ່ຫຳ? ໂດຍ. ແຖວນີ້ ໃກ້ໆບໍ່ ຫຼືເຂດພຸ້ນເຂດນີ້? ເຂດພຸ້ນ ພຸ້ນເຂດຈັດສັນ. ໂອ້ຍ ຄືຊິໄປໄກ. ທາງນັ້ນກໍໂທໃຫ້ເຂົາລົງມາ. ຫາກວ່າດິນ ໂອ້ ດິນນະ ອໍ ດິນຢູ່ແຖວນີ້. ອໍ ດິນຢູ່ແຖວນີ້ ແຕ່ວ່າ ເດ້ ຕິດບ້ານຄຳມະເນນີ້ເຫັນເລີຍ. ໂອ້ຍ ຄື ບ່ອນໜ້າເຮືອຫຼາຍໆຫັ້ນ. ໂອ້ຍ ຄືຊິໄດ້ໄປຢູ່ໃກ້ບ່າວນົງແລ້ວບັດນີ້ ຈະໄດ້ທ່ຽວກັນໃກ້ໆ ແຖວເຂດບ້ານບ່າວນົງເລີຍ ພໍ່ແມ່ພີ່ນ້ອງ ໃກ້ໆກັນເດ້ເນາະ. ຂ້ອຍພັດຊ່ວງນັ້ນເລີຍບໍ່ມີອັນນັ້ນເງິນເຮັດບຸນພໍ່ແມ່ເນາະ. ແລ້ວກໍຈັບ ກໍເອົາ ແລ້ວກໍ ຈັບ ບໍ່ນອນລະ ບໍ່ນອນ. ຈຳໄວ້ 3 ລ້ານເນາະ ແລ້ວເພິ່ນຢາກໄດ້ 4. ນອນກໍນອນຊະ ຄືຊິເມື່ອຍລະ. ໂອ້ ຖ້າເອົາ ເວົ້າມາ ເວົ້າມາຫຳ ຫາພໍ່ແມ່ພີ່ນ້ອງເພິ່ນສົນໃຈ. ເພິ່ນຢາກໄດ້ 4 ລ້ານ ບາດນີ້ຂ້ອຍພັດບໍ່ມີ 3 ລ້ານ. ໂອ້ ເນາະ ຊື້ຮີບໂລງນີ້ແຫຼະ ໃຫ້ແມ່ ໃຫ້ແມ່ເຈົ້າບໍ່? ແມ່ຂ້ອຍນີ້. ໂອ້ ເພິ່ນວ່າຢາກຂາຍເຫິງປານໃດກໍໄດ້ ຂາຍເຫິງປານໃດກໍໄດ້ ເພິ່ນວ່າເອົາ. ເຂົ້າໃຈແລ້ວ. ມາ ມາຫຳ. ໂອ້ ສະແດງວ່າມີຄົນຊິຂາຍຢູ່ 4 ລ້ານກີບ. ໂດຍ. ອໍ ໃຫຍ່ບໍ່ຫຳ? ສ່ຳບໍ່ເຮືອນເຮົານີ້? ໃຫຍ່. ນາ ໃຫ້ນາ ນາຕາກ້າໃຫ້ 20 ປາຍໄຮ່ 20 ປາຍໄຮ່ 20 ປາຍໄຮ່. ໂອ້ ເອົາ ກະໃຫ້ເບິ່ງແດ່ ກະໃຫ້ເບິ່ງແດ່ ສ່ຳໃດ? ອຸ້ຍ ໂອ້ຍ ໄດ້ເລີຍເຕັມ ອັນນັ້ນ. ອໍ ໂອ້ ກວ້າງເດ້ພີ່ນ້ອງ ຈາກພຸ້ນ ເຮືອນພຸ້ນບໍ່ ຄິດວ່າ? ເຮືອນພຸ້ນ ເຮືອນພຸ້ນ ໄລ່ເຂດພີ້ບໍ່? ໂອ້ ກວ້າງ. ຕອນນັ້ນນາມູນເຂົາຢາກຂາຍ ຕອນນັ້ນເບື້ອງໜຶ່ງຂອງອີ່ແມ່ຫັ້ນກໍເຂົາປັນກັນ. ເອົາ ພໍ່ແມ່ພີ່ນ້ອງ ດຽວຊິລົມເລື່ອງທີ່ດິນຂອງເພິ່ນອີກ ພໍ່ແມ່ພີ່ນ້ອງ ຫຼັງຈາກທີ່ມອບເງິນມອບປັດໄຈໃຫ້ເພິ່ນແລ້ວ ບ່າວນົງຂໍຕັດຄລິບໄວ້ກ່ອນ ເພາະວ່າມັນຍາວຫຼາຍ ດຽວຊິ ລົງ ດຽວມັນຊິລົງຊ້າ ພໍ່ແມ່ພີ່ນ້ອງ. ອັນນີ້ກໍຂໍຂອບໃຈພໍ່ແມ່ພີ່ນ້ອງທີ່ເຊື່ອໝັ້ນ ແລະ ໃຫ້ບ່າວນົງເປັນສະພານບຸນໃຫ້ ເລື່ອງເງິນເລື່ອງຄຳ ກະຖືວ່າບ່າວນົງມາໃຫ້ເພິ່ນຢ່າງຮອດ ໃຫ້ຮອດໃຫ້ເຖິງຂອງເອື້ອຍເພິ່ນແລ້ວເດີ ຄຸນລຸງ ລຸງທີ່ຢູ່ກຸງເທບມະຫານະຄອນ ແລະ ຄຸນແມ່ໄທ ຄຸນແມ່ພັດ ທີ່ເປັນສາຍຫຼັກສາຍຕີວ່າຊັ້ນເຖາະ ທີ່ເປັນໂຕຫຼັກໂຕຕີ ຜູ້ທີ່ມອບເງິນໃຫ້ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ຂໍຂອບໃຈຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ. ຖ້າຢາກຕິດຕາມຕໍ່ ຊິເວົ້າຄຸຍກັນເລື່ອງດິນຂອງເພິ່ນນີ້ກະສາມາດຕິດຕາມຄລິບຕໍ່ໄປ ພໍ່ແມ່ພີ່ນ້ອງ. ດຽວຊິຄຸຍກັນອີກເທື່ອໜຶ່ງ.